ໃນວັນທີ 27 ມິຖຸນາ 2025 ນີ້ ໄດ້ມີກອງປະຊຸມປິດໂຄງການສ້າງຄວາມເຂັ້ມແຂງຂອງຂໍ້ມູນການເກັບກຳ ແລະ ການວິເຄາະຂໍ້ມູນດ້ານບົດບາດຍິງ-ຊາຍ, ຄວາມພິການ ແລະ ສັງຄົມອື່ນໆ ໃນລະບົບສະຖິຕິແຫ່ງຊາດ. ການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ແມ່ນຄວາມຕ້ອງການຂອງລັດຖະບານໃນການປັບປ່ຽນສະພາວະຂອງເພດຍິງ ແລະ ເພດຊາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມສະເໝີພາບ ແລະ ເທົ່າທຽມກັນ, ຈຳແນກເພດ, ພະຍາຍາມສົ່ງເສີມ ແລະ ໃຫ້ໂອກາດແກ່ເພດຍິງບັນດາເຜົ່າໄດ້ຮັບການສຶກສາ, ການເຂົ້າເຖິງການຮັກສາສຸຂະພາບ, ການມີວຽກເຮັດງານທຳ, ກໍຄືການມີສ່ວນຮ່ວມໃນການສ້າງພັດທະນາເສດຖະກິດສັງຄົມ ແລະ ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາ. ທ່ານ ວິໄລສຸກ ສີສຸລາດ ຮອງຫົວໜ້າກົມສະຖິຕິເສດຖະກິດສັງຄົມ ກະຊວງການເງິນ ໄດ້ຮູ້ວ່າ ໂຄງການນີ້ແມ່ນໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 2022 ແລະ ໂຄງການແມ່ນໄດ້ສິ້ນສຸດໃນທ້າຍປີ 2024 ແລະ ໄດ້ຮັບການສືບຕໍ່ໂຄງການເປັນເວລາ 6 ເດືອນ ນັບຕັ້ງແຕ່ເດືອນມັງກອນເຖິງເດືອນມິຖຸນາ 2025 ເພື່ອກະກຽມຈັດພິມການພິມເອກະສານທີ່ເປັນຜົນຜະລິດຕົ້ນຕໍຂອງໂຄງການ, ເຊິ່ງປະກອບມີບົດລາຍງານການຕິດຕາມຄວາມຄືບໜ້າຂອງຕົວຊີ້ບອກ SDG ປີ 2024, ຄູ່ມືການວິເຄາະສຳລັບບົດລາຍງານ ແລະ ປຶ້ມສະຖິຕິແຍກເພດແມ່ຍິງ ແລະ ຜູ້ຊາຍ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປຶ້ມສະຖິຕິການວິເຄາະຂໍ້ມູນ. ຈຸດປະສົງຕົ້ນຕໍຂອງໂຄງການນີ້ກໍເພື່ອເປັນການປັບປຸງຂີດຄວາມສາມາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເວົ້າລວມ, ເວົ້າສະເພາະກໍແມ່ນສູນສະຖິຕິແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງ ສຳລັບການຈັດເກັບຂໍ້ມູນການແຍກເພດ ແລະ ການດຳເນີນການວິເຄາະບົດບາດຍິງຊາຍ, ການຕິດຕາມການວິເຄາະ ແລະ ການລາຍງານ ເພື່ອປັບປຸງ ແລະ ເສີມສ້າງຄວາມອາດສາມາດໃຫ້ແກ່ລະບົບສະຖິຕິຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ດຳເນີນການວິໄຈບົດບາດຍິງຊາຍ, ຄວາມພິການ ແລະ ສັງຄົມອື່ນໆ ເພື່ອເປັນບ່ອນອີງໃຫ້ແກ່ການສ້າງບົດລາຍງານໃຫ້ແກ່ລັດຖະບານໃນການຕິດຕາມຄວາມຄືບໜ້າຂອງການຈັດຕັ້ງປະຕິບັດແຜນພັດທະນາຂອງແຕ່ລະຂະແໜງການ, ໂດຍການມີສ່ວນຮ່ວມຂອງທຸກພາກສ່ວນໃນການສະໜອງຂໍ້ມູນ, ລວມທັງການສະໜັບສະໜູນຈາກອົງການຈັດຕັ້ງຕ່າງໆພາຍໃນ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຕ່າງໆ, ແນໃສ່ໃນການປັບປຸງການມີສ່ວນຮ່ວມ ແລະ ການເສີມສ້າງຄວາມເຂັ້ມແຂງໃຫ້ແກ່ລະບົບສະຖິຕິແຫ່ງຊາດ ໃນການຜະລິດຂໍ້ມູນສະຖິຕິບົດບາດຍິງຊາຍ, ສະໜອງຂໍ້ມູນສຳລັບການຕິດຕາມ ແລະ ການປະເມີນຜົນດຳເນີນງານແຫ່ງຊາດ ແລະ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ.